ບ່າວໄລຄືຊິເປັນຫຍັງເນາະ ບ່າວໄລກໍ່ນີ້ເນາະ. ໂອ້ ແລ້ວຫັ້ນນະ ບໍ່ເປັນອີ່ຫຼີໃດ ຍອມ. ໂອ້ ບຸນທະວີນີ້ ຂະໜາດລາວຕັ້ງໃຈນີ້ກໍໄດ້ຢູ່ໃດ. ໂດຍ ແຕ່ເຮົາກໍແບບວ່າເຮົາບໍ່ໄດ້ເຄີຍເຮັດຈັກເທື່ອຫັ້ນນະ ຄັນ ບາງເທື່ອເປັນໄດ້. ເທມື້ວານນີ້ບໍ່ນີ້ພໍ່ຊ່າງ? ອ້າວ ທັກທາຍກາບສະບາຍດີເດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບໍ່ໄລຄືເກົ່າ ພີ່ນ້ອງເອີຍ. ເອົາ ພົບເຈີກັນຊ່ວງຄ່ອຍຄ່ຳລົງແລງເນາະ ພີ່ນ້ອງເອີຍ ຢູ່ທີ່ບ້ານນ້ອງອູນ້ອງອີເພິ່ນເນາະ. ປ້າ ມາບັດນີ້ພີ່ນ້ອງເອີຍ ຫ້ອງນ້ຳຫ້ອງໃນເນາະ ຊິແລ້ວແຫຼະ. ສະບາຍດີເດີ. ເອີ ບໍ່ໄລ ໂອ້ ເຈົ້າ ເຈົ້າ ມາ ໂດຍ ລົງແລງພໍດີ ໂດຍ ແສງຕາເວັນອ່ອນໆ ມາແຕ່ເຮືອນນ້ອງອຶ່ງນ້ອງຕັນບໍ່? ແມ່ນ. ໂອ້ ໄປຊື້ລົດຖີບໄປໃຫ້ເພິ່ນ. ໂອ້ ເຮັດຈັກມື້ແລ້ວນີ້ພໍ່ຊ່າງ? ຫາກະກໍ່ວານນີ້ກັບມື້ນີ້ ກໍ່ວານນີ້ກັບມື້ນີ້. ຖ້າວົງກົບ. ວົງກົບຍັງບໍ່ມາບໍ່? ຍັງ ບໍ່ເພນ ມື້ອື່ນ. ມື້ອື່ນບໍ່? ແມ່ນ ຊ່າງ ໂອ້ຍ ບໍ່ໄຫວ ຮ້ອນແຮງ. ໂດຍ ມາແຕ່ພວມບ່າຍໆພຸ້ນແຫຼະ ວ່າຊິມາເຮັດ ໂດຍ ແຕ່ມັນຮ້ອນ ຫາກະລົງມາ. ໂດຍ ມັນຮ້ອນເນາະ. ຢ່າຕີກັນເດີ ຢ່າດື້ເດີ. ຄິດວ່າເມືອໄປດອງເຂົາ ໃຜ? ເຈົ້າຫັ້ນແຫຼະ. ດອງໃຜ? ຢ່າງໜ້ອຍດອງກັນດົງຢາງ ໂອ້ຍ ເມືອຢູ່ຫັ້ນແຫຼະ. ຂ້ອຍເມືອກະ ໂອ້ຍ ຄັນນອນຍັງບໍ່ຫຼັບເລີຍ ມັນຮ້ອນ. ເປັນແນວໃດ? ມັນບໍ່ມັດ ມັນເຄີຍຢູ່ນຳພັດລົມນະ. ສົງໄສເມືອໃສ່ພັດລົມພຸ້ນລະ. ຊິເມືອບໍ່ມື້ນີ້ກະ? ເມືອແຫຼະ. ເພາະວ່າເຫັນເພື່ອວົງກົບມາ. ໂດຍ ເອົາ ພໍດີແລ້ວ ອອກເມືອພ້ອມກັນຊະ. ລືມບອກບໍລີເດ້ ເອົາປູນມາຕື່ມເດ້. ອໍ ມີເບີເພິ່ນຢູ່ບໍ່? ມີອັນນັ້ນຢູ່ ມີອັນນັ້ນເດ້. ມີເຟສເພິ່ນຢູ່ບໍ່? ເພິ່ນຢູ່. ອໍ ເຟສເພິ່ນ ສົ່ງບອກ ສົ່ງບອກເພິ່ນ. ປະມານເພື່ອອີກປະມານສີ່ສອບ. ໂດຍ ຍັງເຫຼືອຈັກສອບ? ສອງບໍ່? ສອງສອບ. ເພື່ອເທເພື່ອຫຍັງອີກເນາະ. ເພື່ອເທ. ອັນນີ້ຄືບໍ່ໄດ້ໂບກບໍ່? ໂບກເບິດຫັ້ນແຫຼະ ເນາະ. ໜ້າຈະເປັນຫົກສອບເລີຍເພື່ອເທ. ເພິ່ນ ໄອ້ ມີງົບໂບກເດ້. ມີງົບໂບກແລ້ວບໍ່? ໂບກກັນເປື້ອນເດ້. ອໍ ເທກັນເປື້ອນນຳອີກ. ທັງເບິດເທົ່າໃດບັດນີ້ຄ່າຊ່າງ? ເອີ ມັນກະ ຄັນວ່າໂບກຊື່ໆກະ ມັນກະປະມານໝ່ອງ 3,700,000. ອໍ ເພາະອັນນີ້ມັນຊິໃຫຍ່ກວ່າເຮືອນນ້ອງນ້ອຍເດ້ນີ້ເນາະ. 2 ແມັດ 50 ກັບ 2 ແມັດກະສ່ຳກັນນັ້ນແຫຼະ. ສ່ຳກັນບໍ່? ແມ່ນ. ຄືຈັ່ງວ່າ ຄືຊິວ່າໂຕນີ້ກວ້າງໆກວ່າ. ເວົ້າໄປກະແທກເບິ່ງແຫຼະເນາະ. ແມ່ນເນາະ 2 ແມັດ 50 ຄູນ 2 ແມັດ. ມັນແລ້ວເດ້. ໂຕນີ້ມັນດິນພຽງເດ້ ມັນລະຄືອາດ. ອໍ ເບິ່ງຄືຈັ່ງວ່າໃຫຍ່ກວ່າຫັ້ນນະ. ວ່ານີ້ນະ. ອໍ ຄັນໃຫຍ່ກວ່າກະບໍ່ເປັນຫຍັງຫັ້ນນະ ກະດີຫັ້ນນະ. ຈັ່ງວ່າ ຕາມເຮັດ ຈັ່ງວ່າຕາສ້າງລາຍບໍ່ຈັກ ເບິ່ງເດີ. ລາຍບໍ່ຈັກແລ້ວ 2 ແມັດ. ມັນຊິແນ່ນອນແທ້ວ່າ. ທາງນີ້ເດ້ 2 ແມັດ 50 ບໍ່ໄດ້ຜິດຈັກ. ເອີ ພໍດີເນາະ. ສະແດງວ່າຕາເຮົາຜິດເອງຮະ. ມາກໍມີແຕ່ຕັ້ງວົງກົບໃສ່ນີ້ກໍ ໂດຍ ຈ່າຍມັນທ່ຽງລະຈິກບາດນີ້. ກຳໄວ້ຈິກໆ ມັນແໜ້ນໜາຖາວອນລະ ໂອເຄ. ໂດຍ ສາມ ເບິດບລັອກ ຍັງຈະຄຸບໍ່? ເບິດແລ້ວບໍ່? ຍັງຄຸໜຶ່ງ. ຂ້ອຍເມືອ ພໍບໍ່ບາດນີ້ກໍ່ນີ້ ກໍຄື ຍັງອີກແຫຼະ. ຍັງອີກກ້ອນໜຶ່ງບໍ່? ກ້ອນໜຶ່ງ ກ້ອນໜຶ່ງ ແລ້ວກໍບາດນີ້ກໍທາງຫຼັງມັນກໍຖ້າເທທັບ ຕົວນີ້ກໍຖ້າກໍ່ໃສ່ກັບວົງກົບເທທັບແລ້ວກໍຈົບ. ລູກຊາຍເມືອແຕ່ມື້ນັ້ນບໍ່ໄດ້ມາເລີຍບໍ່? ແມ່ນ ຍັງບໍ່ໄດ້ເມືອ. ອ້າວ ເນາະ ພີ່ນ້ອງເອີຍ ຮ້ອນເລີຍມື້ນີ້ເນາະ. ຮ້ອນໆ ພີ່ນ້ອງເອີຍ. ປົກກະຕິນີ້ລົມພັດເຢັນຈ້ອຍໆ ເດ້ນີ້. ຮ້ອນໆ ໃຈຈະຫຼຸດຈະຂາດໄດ້ບໍ່ໄຫຼ. ອາກາດການປ່ຽນແປງມັນບໍ່ແນ່ນອນ. ເປັນຊ່າງຄືພໍ່ຊ່າງນີ້ກໍສະບາຍຢູ່ແລ້ວ. ໂອ້ຍ ຢາກເຮັດໝ່ອງໃດກໍ່ໃສ່ໂລດ. ຄືກັນ ນອນຄິດໄປຄິດມາຢູ່ແລ້ວ. ເສຍດາຍເດ້ ເວລາເດ້ ເສຍດາຍແຕ່ເຖົ້າກ່ອນ ກໍບໍ່ມີເວລາຍາດແຍ່ງກັນນະ. ເສຍດາຍແຕ່ເຖົ້າກ່ອນຕິ. ແມ່ນ. ເສຍດາຍເທື່ອ ບໍ່ເຖົ້າດອກຊ່ຳນີ້. ບໍ່ໄດ້ໃຈເລີຍ ເຮັດຈວດຈຽດຈວດຈຽດ ຄືໄວລຸ້ນ ຍັງໜຸ່ມຢູ່ເນາະ. ໄດ້ຢູ່ດອກຊ່ຳນີ້ນະ ຊ່ຳນີ້ເພິ່ນບໍ່ເອີ້ນວ່າເຖົ້າດອກ. ມາ ກໍໄປເຕັ້ນລຳວົງກະ ເຂົາເຕັ້ນນຳໄວລຸ້ນກະ ຫ້ວຍ ໄວລຸ້ນແລ່ນໜີກ່ອນ. ມື້ນີ້ເຮັດໄດ້ ເປີດຈັກໜ່ອຍເຂົາກໍເມື່ອຍ ເຕັ້ນເຂົາກໍໄປແລ້ວ. ເຮົາຍັງສູ້ບໍ່ໄດ້ເດ້ ເຮົາບໍ່ເຄີຍຟ້ອນຈັກເທື່ອເດ້ ເຮົາລຳວົງ. ຟ້ອນເປີດເພງຊຶ້ງໆ ຈະລອບຈະຫຍັງ ມັນແຮງຂີ້ດົນແລ້ວ. ຄັນປະເພດອັນແບບຕຶກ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 ເຂົາຫັ້ນ ເຂົາລະຊິໄປກ່ອນ. ບໍ່ເຫິງດອກ ຈັກໜ່ອຍເຂົາກໍໄປ ເຂົາກໍນັ່ງບາດນີ້. ໂອ້ ມັນກໍຈະອຶດແລ້ວດຽວນີ້ ເຮົາກໍມັນດົນມັນຈຶ່ງພໍເທື່ອໜຶ່ງ. ມັນກໍຄິດເຫັນສຸຂະພາບເຮົາອີກ. ໄປຄືນນີ້ກໍໜ້ອຍໆນະ ຊ່ວຍໝູ່ກໍບໍ່ໄດ້ລະ ອັນນັ້ນດອກ ໃຊ້ 2-3 ຊົ່ວໂມງ ເພາະວ່າເຮົາກໍ ງານເຮົາກໍເມື່ອຍແດ່. ເຮົາກໍເບິ່ງວ່າຍັງຊິມີງານຕໍ່ອີກ ເຮົາຊິບຸກບືນໄປກັບມັນກໍບໍ່ໄດ້. ໂດຍ. ໂຕສຳຄັນແມ່ນຕັ້ງຫຼັກຫາເງິນນີ້ແຫຼະ. ເພື່ອຊິໄດ້ເງິນ. ໂອ້ຍ ຄັນບໍ່ຫາວຽກໂຕນີ້ຖືວ່າແລ້ວໄດ້ບໍ່ໄຫຼ ບໍ່ມີ ແນວມັນແຫຼະ ມາເປັນອາຊີບຕົ້ນຕໍເປັນຫຼັກ ເປັນພາເຂົ້າວ່າຊັ້ນຊະ. ລູກຊາຍເມືອແຕ່ມື້ນັ້ນບໍ່ໄດ້ມາເລີຍຕິ? ບໍ່ໄດ້ຖາມຂ່າວ ໄດ້ຍິນແຕ່ຄລິບ ເຈັບຫົວ. ໂທຖາມ ມີແຕ່ສາຍຟ້າແຊັດຫາແມ່ຢູ່. ສາຍຟ້າແຊັດມາຢູ່ບໍ່? ແຊັດມາຢູ່. ເພິ່ນບໍ່ໄດ້ຢາກມາຫຼິ້ນນຳບໍ່? ຈັງວ່າ ຍັງອັນນັ້ນເດ້ ເພິ່ນເຮັດຈິດໄພເພິ່ນໄດ໋. ໄດ້ຍິນແຕ່ພັດໄຊກໍວ່າຍ້ອງຢູ່ໄດ໋ ບຸນທະວີກໍ່ຫັ້ນກໍ່ນີ້ເປັນວ່າ. ສາທຸແລ້ວ ລູກມີວິຊາສະເພາະ. ໂດຍ. ໄດ້ວິຊາສະເພາະນຳພໍ່. ຢ້ານມາແລ້ວບໍ່ເປັນຫຍັງກໍບໍ່ ແລ້ວແລ້ວຕິ. ຄັນສອນແບບນັ້ນ ພໍສອນຢູ່. ໂອ້ ມ່ວນດີເນາະລາວ ຂັບລົດກັບຟັງເພງ. ມ່ວນແລ້ວ. ເປັນໄດພໍ່ ໄປຕັດອ້ອຍ ໄດ້ເທົ່າໃດ? ອໍ ໄດ້ 4-5 ແສນນີ້ແຫຼະ. 4-5 ແສນ. ໂດຍ. ໄດ້ວັນເທົ່າໃດ? ເຮົາໃຫ້ມັດລະ 1,500. ມັດລະ 1,200. ໂດຍ. ຕັດມື້ໜຶ່ງໄດ້ຈັກສິບ? ໂອ້ຍ ໄດ້ 40 ມັນບໍ່ໄຫວ. ໄດ້ 40 ພັນ. ໂດຍ. ບໍ່ຮອດແສນຊ້ຳບໍ່? ເອົາໄວ້ ໄວ້ ຕັດເປັນໄດ້ 200 300 ພໍໄຫວ. ເຈົ້າໄດ້ມື້ຈັກຮ້ອຍຊະ? ເອີຍ ບໍ່ໄດ້ ໄດ້ 40 50. ໄດ້ 40-50 ມັດ. ມັດໜຶ່ງມີຈັກລຳບັດນີ້? 12. 12. ໂດຍ. ມັນຕ້ອງຄົນໜຶ່ງຕັດຄົນໜຶ່ງມັດເນາະ. ໂດຍ. ເຈົ້າເຮັດຈັກຄົນ? ສີ່ ສີ່ຄົນ. ສີ່ຄົນອາທິດໜຶ່ງ. ນັ້ນແຫຼະ. ໄຫວແລ້ວບໍ່ໄຫວ ແດດ ແດດ. ຮະ? ມັນແດດ. ເອົ້າ ແດດຈັ່ງໃດ ບໍ່ມີຮອດແດດ ບໍ່ແດດ. ບໍ່ແລະຕັດອ້ອຍເດ້. ອໍ ແດດທັງຄາຍເລີຍ ຂ້ອຍບໍ່ໄດ້. ໂອ້ ແມ່ນໆໆ. ໂອ້ ຄາຍ ຄັນວ່າເພິ່ນຈູດກ່ອນນີ້ໄຄຢູ່ເນາະ. ໂອ້ຍ ດຳອີກ. ຈູດບໍ່ໄດ້ ຈູດ ເປັນແນວໃດ? ນ້ຳໜັກລົງ. ມັນສະບາຍເຮົານີ້ແຫຼ້ວ. ເອົາຕົ້ນມາຈູດໃຫ້ຍາ ເຮັດໃຫ້ມັນສະບາຍເຈົ້າຂອງນີ້ລະ. ໂອ້ ຄ່ຳແລ້ວນີ້ເນາະ. ຄ່ຳແລ້ວ. 6 ໂມງຍັງນະ. ພໍດີໄດ້ຂ້ອຍເມືອໄດ້ບໍ່ໄຫຼ. ໂດຍ ແມ່ນ. ຄັນຄ່ຳຫຼາຍກໍ ປູ້ ເມືອເມື່ອຄືນນີ້ ຈັກລົດໄຟລົດຢາ ຈຸດເຈັດຈຸດເຈັດ ຕາບໍ່ມີກໍມີ. ເອົ້າ ຄັນໄດ້ອອກແມ່ນບໍ່ໄດ້ຄ່ອຍແລ້ວ ຄັນໄດ້ຈັບ. ແມ່ນແລ້ວ ແຖວນີ້ເຂົາບໍ່ຢາກໄຕ່ຕາ. ແມ່ນ ມາສະລຸ ໂອ້ ຮ້ອງໂອກເລີຍ. ເຂົາແລ່ນໄວ. ໃນບ້ານກໍຄືກັນ. ເປັນຫຍັງຕົວໄຕ່ຕາເຂົາ ແລ່ນຂະໜາດ. ໂດຍ. ບໍ່ໄດ້ເລີຍ ຮ້ອງໂອ້ ເອີ ຄົນຫຼາຍແຮງມັກ ແລ່ນຜ່າກາງໄປໂລດ. ໃຊ່ຊະ ຄືວ່າເຫັນເມຍມານຳ ເມຍເມືອລະບໍ່? ຍັງ ຍັງອະນາໄມ ອະນາໄມ ອະນາໄມ ອະນາໄມເຄື່ອງ. ໂອ້ ຂອງຖື ອະນາໄມເຄື່ອງ ເອົາເມືອ ໂອ້ ໂດຍ ໂຮງງານຕໍ່. ມີແຮງກໍເອົານ້ຳໝອກນ້ຳໄມ້ນຳນັ້ນແຫຼະ ເລີ່ມແລ້ວ ເລີ່ມຊິມີການກໍ່ສ້າງແລ້ວ ເຮືອນຊານຂະຫຍາຍໄປນຳ. ໂດຍ ຍັງບໍ່ມີມັນຢູ່ໄດ້ເວີຍ. ເຮັດກະແມ່ນຢູ່ດອກ ເຮົາກະຍາດໄປນຳ. ຕັ້ງແຕ່ມາເຮັດງານນີ້ນີ້ ມີເງິນເກັບຈັກລ້ານແລ້ວພໍ່ຊ່າງ? ໂອ້ຍ ບໍ່ໄດ້ຫຼາຍປານໃດນະ. ຮະ? ມີຢູ່ກໍບໍ່ຫຼາຍ. ຮອດບໍ່ 40-50 ລ້ານ? ໂອ້ຍ 3-4 ລ້ານມີຢູ່. ເວົ້າຕົງໆໂລດ ໄດ້ 3-4 ລ້ານ. ບໍ່ຮອດບໍ່ 10-20 ລ້ານ? ບໍ່ຮອດ. ບໍ່ຮອດບໍ່? ບໍ່ຈະຄ່ອຍເຫຼືອດອກຊ່ວງນີ້. ເນາະ ລູກນ້ອງມານຳເຮົາເມື່ອຍ ເຮົາກໍຊື້ກິນແດ່ ໂດຍ ໃຊ້ຈ່າຍເສຍຄ່າຟືນຄ່າໄຟ ມັນໃຊ້ຈ່າຍຫຼາຍ ຍອມ ຍອມ. ໂດຍ. ແລ້ວດຽວນີ້ກໍຊັ້ນ ໂອ້ຍ ພໍ່ຊ່າງກໍຂຶ້ນໂຄງໄວ້ໂລດແຫຼະ. ໂດຍ. ເຮືອນຈຸຂຶ້ນໂຄງແລ້ວ ອັນນີ້ໄດ້ບໍ່ໄດ້ຂຶ້ນໂຄງແລ້ວບາດ. ໂດຍ. ເອົາລະ ບືນໄປນຳ ໄປນຳ. ໄດ້ແລ້ວມາໄລ່ໃສ່ ຄືວຽກຫ້ອງນ້ຳແຕ່ລະບ່ອນ ຄືຂອງນ້ອງນ້ອຍ ໄດ້ 2 ລ້ານ 3 ລ້ານ ພໍໄດ້ແຕ່ແບ່ງກັນໃຊ້. ໂດຍ. ເອົາໄວ້ເດີ ຍ່າເດີ. ເພິ່ນມາມອບແບ່ງນັ້ນອັນນີ້ ຫັ້ນນີ້ກໍບໍ່ໄດ້ຫຍັງດະ ຊຸມເຮົາໄດ້ ນ້ອຍກໍເມຍເປັນຫັ້ນເປັນນີ້ ໃຊ້ຈ່າຍແລ້ວກໍເບິດ. ແມ່ນໆ ໂອ້ຍ ຊ່ວງນີ້ແຮງດອງຫຼາຍຊ້ຳ. ບາດນີ້ສົມມຸດເຮົາໃສ່ 50 ແບບຜູກຄໍຕໍ່ແຂນເດ້ ເມຍນີ້ ຜົວນີ້ ກໍເບິດເລີຍເດ້. ໂດຍ. ໄດ້ແສນປາຍ ນ້ຳມັນເຮົາອີກ ອັນນີ້ ບັດໂທລະສັບຊື້ກິນ ນັ້ນອັນນີ້ທຸກຢ່າງ ໂອ້ຍ ທຸກຢ່າງມັນຕ້ອງໃຊ້ເງິນ ພີ່ນ້ອງເອີຍ. ພໍ່ຊ່າງເປັນຄົນເຖົ້າແລ້ວ ເຮັດວຽກມື້ໃດມີເມື່ອຍ ໄດ້ກິນແນວແຊບໆໄດ໋. ໂດຍ. ມື້ໃດກໍກິນແຕ່ຈ້ຳແຈ່ວ ໂອ້ຍ ບໍ່ໄຫວ. ໄປເອົາປາທູຍັງໂຕໜຶ່ງ 5,000 ນີ້ບໍ່ໄຫຼເອີຍ. ໂດຍ. ນັ້ນແຫຼະ ໄປເງິນ 2-3 ແສນ ໄປຕະຫຼາດດົງເຫັນ ບໍ່ຈັກແນວຊື້. ໂດຍ. ຍ່າງໄປຍ່າງມາແລ້ວກໍຢ່າ ເມຍມີແຕ່ຊື້ຜັກມາລວກ. ໂດຍ. ກັບແນວເພິ່ນຊື້ເລັກໆນ້ອຍໆນະ ຊື້ນ້ຳມັນໃສ່ລົດໄປ. ໂດຍ. ພໍມີແຮງ. ກົບຂຽດກໍມັນແພງ ໄປແວ່ຕະຫຼາດທີ່ນີ້ວ່າຊິຊື້ມາປີ້ງ 30 ໂດຍ ຮອດບໍ່ 10 ໂຕ. ໂຕຊິໃຫຍ່ໆນີ້ ລູກຊາຍບໍ່ຢູ່ ໄດ້ເອົາເມຍມາຊ່ອຍບັດນີ້ເນາະ. ແມ່ນ ຄວາມໝາຍວ່າໃຫ້ເພິ່ນມາວ່າຊິ ຄັນແປງເອົາທໍ່ລົງ ໜ້າຈະເປັນມື້ອື່ນ ມື້ນີ້ມັນຄ່ຳກັບເມື່ອຍແດ່ແລ້ວ. ໂດຍ. ແຮງກ່ອນ. ພໍບໍ່ໝົງ ຄືວ່າຂຸດ ຄືວ່າຫອມຈອມໆນີ້ ກວດຄືນເພິ່ນ ໃຫ້ເພິ່ນເຊັກລົງອີກ ແລ້ວກໍມີ ຄືບໍ່ຕວດຄືນໃຫ້ເພິ່ນນະ ໃຫ້ເພິ່ນຂຸດແປງເດີ. ໃຫ້ເພິ່ນຂະຫຍາຍລົງໃຫ້ຢູ່. ມັນເອົາລົງໄປມັນຄາທາງລຸ່ມ ເຮັດຍາກນະບັດ. ເຮົາເບິ່ງນີ້ຄືຊິບໍ່ພໍດີ ເຮົາວ່າດຸ່ມ. ທຳມະດາເຮົາໄດ້ເຊັກໄວ້ເນາະ ແຕ່ລະບ່ອນເນາະ. ໂດຍ. ຄືວ່າເຮືອນສາຍຟ້າ ເຮືອນເຂົານີ້ ເຫັນບໍ່ ເຮືອນນ້ອງນ້ອຍນະ ຈົນຂຸດກາຍໄປເລີຍ ຄັກ. ໂອ້ ແຕ່ຫັ້ນກໍຍັງບໍ່ແຮງເດ້ ເຮືອນນ້ອງນ້ອຍ. ຍັງບໍ່ຈະຕົງປຶກປານໃດ. ໂອ້ ໄປແລ້ວ ໃຜລອງກ່ອນຕະບິດ? ຮະ? ເຮືອນນ້ອງນ້ອຍ ໃຜເປີດລອບປະຖົມມະເລີກກ່ອນ? ຈັກແລ້ວ ເຂົາວ່າພໍ່ຊ່າງວ່າ. ບໍ່ ຂ້ອຍວ່າ ຍົດ ມື້ໜ້າວັນສິນດັບ ຢ່າພາຕ້ອງເດີ ຂ້ອຍວ່າ. ວິດມື້ວັນສິນດັບ ມື້ເຊົ້າມາ ຂ້ອຍກໍຍາວແລ້ວ. ເພິ່ນລະວ່າຫຍັງ ໂອ້ຍວ່າ ບໍ່ໄດ້ຮູ້ຈັກວ່າ ພໍ່ຊ່າງວ່າ ພໍ່ຊ່າງໃຊ້ເດີວ່າ. ລາວກໍຄິດວ່າຂ້ອຍເວົ້າຫຍອກ. ໃຊ້ສະດວກແລ້ວກໍໂອເຄລະ. ໂດຍ. ຜ່ານແລ້ວ. ບໍ່ໄລ່ນີ້ຊ່ຳນີ້ ຢ້ານຜົວເຈົ້າບໍ່ເຖິງເນາະ ບໍ່ໄລ່ ບໍ່ເຖິງເນາະ ບໍ່ເຖິງເນາະເຮົາ ນີ້ເດ້. ອໍ ໄປເຊໂປນຫວ່າງວານຊືນນີ້ ບໍ່ໄດ້ເປັນໄຂ້ເດ້. ຮະ? ໄປວານຊືນບໍ່ໄດ້ເປັນໄຂ້ແລ້ວຫວາ? ໄປຊຸດກ່ອນນະວ່າເປັນໄຂ້. ແມ່ນ ໄປຊຸດກ່ອນເປັນໄຂ້. ຕອນນັ້ນມອບລົດໃຫ້ອັນນ້ອງສາມຄົນຫັ້ນ. ໂດຍ. ໃຜໄດ້ຫັ້ນ ໄດ້ຍິນສຽງປາກເຈົ້າແວ່ວໆຢູ່. ໂດຍ. ເຫັນອັນລຸງເຮີມບໍ່ຂີ່ໄປລົດ? ໂດຍ ແມ່ນ. ສຽງເບົາລີຫົວຢູ່ອັກອັກອັກ ລໍລຸ້ນກັນ. ໂອ້ ບໍ່ຊ່າງກໍເບິ່ງໄປເບິ່ງມາ ແບັດກໍເບິດອີກ. ໂອ້ຍ ເພື່ອຊິເຂົ້າເບິ່ງໄດ້ກໍ ສາກກໍບໍ່ແຮງອີກແລ້ວບາດນີ້. ໂອ້ ເບິ່ງຄລິບຜູ້ນັ້ນ ເບິ່ງຄລິບຜູ້ນີ້. ເຮັດອັນນີ້ ດຽວໄປໄລ່ເບິ່ງຄລິບເຈົ້າຂອງຢູ່ບໍ່ພໍ່ຊ່າງ? ເບິ່ງຄືກັນ ເບິ່ງຄືກັນບໍ່? ເບິ່ງ ໂອ້ ເທົ່າໃດມັນກໍບໍ່ຢາກມ່ວນກໍມີ ຕົວມັນ ວ່າມັນມ່ວນກໍເວົ້າປາກແຫຼະ ເວົ້າຜູ້ດຽວເຂົາ. ເບິ່ງຢູ່ ເບິ່ງຄລິບ. ເຈົ້າໄດ້ເບິ່ງຢູ່ບໍ່ຄລິບເຮົາຖືກເລກ? ບໍ່ ຕອນນັ້ນຍັງບໍ່ເຫັນ. ໃຫ້ເມຍຊື້ເລກໃຫ້ ວ່າເມຍບໍ່ຊື້. ໂອ້ຍ ວ່າຖືກສອງໂຕກໍຖືກ ສາມໂຕກໍຖືກ ເລກຊ້າງຫັ້ນເດ້. ຈັບຫຼັກສູນເດີວ່າ ໂອ້ ສົ່ງໃຫ້ ສຸດທ້າຍມາບໍ່ ເລກອອກມາເຕັ້ນເລາະເຕັ້ນລອງ. ໂອ້ຍ ຄິດວ່າຖືກ ຄິດວ່າຖືກແລ້ວ. ດີແລ້ວເຈົ້າບໍ່ກິນກ່ອນເນາະ. ບັດເຂົ້າໄປຟັງເພາະວ່າ ໂອ້ຍ ບໍ່ໄດ້ສົ່ງເດີວ່າ ໂທເຂົາບໍ່ຮັບ. ຢ້ານນັ້ນ ຄືບ້ານຢູ່ຂ້ອຍອະ ສັ່ງມາແລ້ວກໍ ຍາມໃດກໍມີແຕ່ວ່າເມຍ ເມຍຂາຍເລກ ຈົດໃຫ້ໝູ່ຈົດໝູ່ ແຕ່ເກົ່າລາວເຄີຍເອົາຂອງຫົວຂົ້ວເຂົ້າຫັ້ນນະ. ໂດຍ. ແລ້ວເອົາຂອງຕົວເອງເຂົ້ານຳ ມື້ນັ້ນມັນເຕັມບາດນີ້. ໂດຍ. ມັນເຕັມກໍຄິດວ່າ ໂອ້ຍ ມັນບອກແລ້ວ ມັນເຕັມແລ້ວວ່າ. ດຶກໃສ່ເຢາະມັນອອກ. ຮຽບຮ້ອຍຕິ. ຮຽບຮ້ອຍ. ອໍ ຜູ້ຜົວກໍວ່າເມຍຊື້ນຳແລ້ວກິນແລ້ວເວີຍ. 4-5 ແສນພຸ້ນແຫຼະ ຈັກກໍຕິດໜີ້. ເຫັນບໍ່ ວ່າເງິນຖືກເລກວ່າ ມາເພາະວ່າ ວ້າຍ ເມຍບໍ່ໄດ້ຊື້. ເອົາວ່າຖືກເລກຢູ່ບໍ່ຢາດອກ. ບໍ່ແລ້ວ ຂອງເຄີຍໄດ້ເດ້ ເມຍເຄີຍຈົດໃຫ້ເດ້. ແບບບໍ່ໄລ່ເວົ້າຫັ້ນແຫຼະ. ຖ່າຍກໍໂຍ ເມຍກໍບໍ່ໄດ້ຈົດແຫຼະ ຄິດວ່າມັນຊິອອກແຫຼະ. ໂອ້ ເຈັບທ້ອງແລ້ວບັດນີ້. ຍັງບໍ່ແລ້ວ ເຈັບທ້ອງ ຍັງເຂົ້າບໍ່ໄດ້ເລີຍ. ເຈາະທາງນີ້ບໍ່? ເຮັດໄອ້ນີ້ເຈາະໝ່ອງອັນນັ້ນບໍ່? ນ້ຳອາບ. ຫ້ອງນ້ຳ. ຂອງສະໜ້ອຍແຫຼະ. ເຮັດໃຫ້ລາວແລ້ວ ຈັກລາວຊິເປັນໄສ້ໄດ້ບໍ່ນີ້? ຈັກວ່າເຂົ້າປ່າຄືເກົ່າບໍ່ຈັກບໍ່? ຮະ? ເຂົ້າປ່າຢູ່ ເນາະ. ສະບາຍດີ. ສະບາຍດີ. ຊິກ້າເຂົ້າຢູ່ບໍ່ຫ້ອງນ້ຳ? ຢ້ານບໍ່ເຂົ້າຊ້ຳນະ. ຢ້ານແລ່ນເຂົ້າປ່າຄືເກົ່າບໍ່ຈັກ. ເຮີ້ຍ ຮ້ອນໆໆ ພີ່ນ້ອງເອີຍ. ກະຊ່າງກະເຫື່ອແຕກເຫື່ອແຕນເນາະ. ໂອ້ ແກ້ເສື້ອ. ເອົ້າ ມີແຕ່ຊິອອກເມືອກ່ອນແລ້ວຊະເຮົາ. ໂດຍ. ປູນກະຢຽບນຳຫຼັງ. ໃຜໄດ້ຜູ້ກອດແອວຂ້ອຍ. ຮະ? ໄດ້ຜູ້ກອດແອວແລ້ວ. ໃຄຢູ່ ໄດ້ຜູ້ກອດແອວນຳເນາະ. ຄັກຢາກຫຼັບໄດ໋ໝາ. ເຂົາຢິກເອົາພຸ້ນລະ. ມາເຊົາໜ້ອຍໜຶ່ງ ເຊົາມັນຢາກຫຼັບແຮງ. ມັນແລ່ນລົດ ຄືວ່າແລ້ວ. ອາກາດມັນ ໂດຍ ມີລົມເປົ່າຢູ່ເຢັນແດ່. ເອົາເຂົ້າແລ້ວລະບໍ່ ດິນເຮືອນນະ? ໂອ້ຍ ຍັງ. ນັ້ນລະ ມື້ອື່ນຄືແລ້ວເພິ່ນຊິເອົາເຂົ້າ. ເອົາເຂົ້າໄວ້ເດີ. ນ້ຳມາໜ້ອຍໆ. ໂອ້ ນ້ຳ ນີ້ ໄປກວດໃຫ້ນ້ຳ. ເອີຍ. ບໍ່ໄລ່ຄືຊິເປັນຫຍັງເນາະ ບໍ່ໄລ່ກໍ່ນີ້ເນາະ. ໂອ້ ແລ້ວຫັ້ນນະ ບໍ່ເປັນອີ່ຫຼີໃດ໋. ບໍ່ ຍອມ. ໂອ້ ບຸນທະວີນີ້ ຂະໜາດລາວຕັ້ງໃຈນີ້ກໍໄດ້ຢູ່ໃດ໋. ໂດຍ ແຕ່ເຮົາກໍແບບວ່າເຮົາບໍ່ໄດ້ເຄີຍເຮັດຈັກເທື່ອຫັ້ນນະ. ຄັນ ບາງເທື່ອເປັນໄດ໋. ຈັກວ່າເປັນຢູ່ບໍ່ຈັກແຫຼະ ເຮັດກະແບບເຮົາບໍ່ໄດ້ດື້ຕີນດື້ມືຫັ້ນນະ. ຕື່ນມາຄ່ຳມາມີແຕ່ແນວເກົ່ານະ. ແຕ່ໄດ້ຢູ່ຫັ້ນແຫຼະ. ກໍຄືກັນກັບ ກໍບໍ່ແຕກຕ່າງກັບເຮົາເຮັດຄລິບນີ້ແຫຼະ. ຄັນເຮົາໃຈມັກແລ້ວເຮົາຢາກເຮັດແລ້ວກໍໄດ້ຫັ້ນນະ. ໂອ້ຍ ຂ້ອຍນີ້ບໍ່ໄດ້ນຳອັນເຂົາຄອມເມັນເດີ ພາສາໄທ ພາສານີ້ ລາວນີ້ໄຄຢູ່. ໄດ້ຢູ່ ພາສາໄທກໍນິດໜ້ອຍແຫຼະ ອ່ານໄດ້ຢູ່ ແຕ່ວ່າຂຽນນະບໍ່ໄດ້. ຄັນພິມນະໄດ້ຢູ່ ຄັນຂຽນເອົາມືເຮົາຂຽນນີ້ບໍ່ໄດ້. ໃຫ້ເມຍອ່ານ ສະກົດສະຫຼະບໍ່ໄດ້. ເພື່ອຊິໄດ້ 3 ຊົ່ວໂມງກໍບໍ່ສຸດ. ສົມມຸດອ່ານຄອມເມັນຕອນແລງນີ້ ຢ້ານພຸ້ນແຫຼະ ບ່າຍ 3 ໂມງ ວ່າເນາະ ເຊົ້າພຸ້ນແຫຼະ ແນ່ນອນ ມັນຊິອາໆອີກ. ຮ້ອງຫັ້ນແຫຼະ. ຟັງໜ້ອຍ ບາດເຂົ້າໃຈ ບາດບໍ່ເຂົ້າໃຈ ແລ້ວເທື່ອຂ້ອຍເພິ່ນອ່ານແລ້ວຂ້ອຍຫົວ ຕົບມືພ້ອມ. ລາວອ່ານເປັນບໍ່? ໄດ້ຢູ່ ໄດ້ຢູ່ເນາະ. ແຕ່ວ່າເພິ່ນເວົ້າບໍ່ຈັກແຈ້ງຫັ້ນນະ. ໂດຍ ໄດ້ຢູ່. ເບິດເທົ່ານີ້ບໍ່ປູນ? ໂຕນີ້ກັບໂຕນີ້ລະ. ພໍດີ ໜ້າຈະພໍດີເນາະ. ໄດ້ກະບອກເດ້. ໂດຍ. ຂຶ້ນໂຕນີ້ກໍແມ່ນເທຄານທັບໄດ້ບໍ່ບັດນີ້? ໜ້າຈະໂຕນີ້ກ້ອນໜຶ່ງ ໂຕນີ້ຄືຊິໄດ້ຄານແລ້ວ. ໄດ້ແລ້ວ ຄານຖືວິດແລ້ວ ມີຫົວກໍ່ສ້າງແລ້ວຈົບນະ. ໂດຍ. ມັນເປັນກ້ອນທີ່ເຕັມທີ່ແປດ ສອງ ສີ່ ຫົກ ແປດ ເກົ້າ ໄດ້ 10 ກ້ອນ. ຈົບ 10 ກ້ອນຄານ. ຄືເຫັນນ້ອງນ້ອຍຄຸ້ນໆຢູ່ ເຂົ້າໄປໃນບ້ານ ເຂົ້າໄປຫາໃຜກໍ ໃນບ້ານໃສ? ບ້ານນາແພກ. ນາແພກ. ແມ່ນ. ເຂົ້າໄປບ້ານລາວນັ້ນແຫຼະ. ອໍ ວ່າເປັນບ່ອນປະລັງເຮືອນ ປະລັງຮຽນໄດ໋. ໂດຍ. ເຮືອນບໍ່ແມ່ນໄດ້ຊົງໂມເດີນນະ. ຊົງແບບທຳມະດານີ້ແຫຼະ. ເຂົ້າໄປເບິ່ງຊົງເຮືອນບໍ່ຈັກ. ຍັງວ່າ ຫຼັງຊອດຫຼັງຫຍັງ. ເອົາ ໂອເຄ ສະພາຊ່າງກັບປະກ່ອນເດີ. ເອົາ ຂອບໃຈ. ໂດຍ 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 ຢູ່ດີມີແຮງເນາະ ກັບກ່ອນເນາະ. ອ່ະ ພີ່ນ້ອງເອີຍ ນີ້ ໂອ້ຍ ໃຫ້ເພິ່ນຂຸດລົງອີກໂລດນີ້ນະ ມັນຍັງບໍ່ໄດ້ນີ້ນະ. ອ່ະ ດຽວມາເບິ່ງທາງນີ້ກ່ອນພີ່ນ້ອງເອີຍ. ເທຄານແລ້ວເບິດແລ້ວເນາະ. ອຶບ ເທມື້ວານນີ້ບໍ່ນີ້ພໍ່ຊ່າງ? ຄານນີ້ເທມື້ວານນີ້ບໍ່ພໍ່ຊ່າງ? ບໍ່ໄດ້ຍິນຄັບ. ໂອ້ ພີ່ນ້ອງເອີຍ ໂອ້ ວ່າເພື່ອຊິເຕັມນີ້ເນາະ. ລະວານຄົນເອົາເຂົ້າຊ່ອຍເດີພໍ່ເດີ ມັນຈັ່ງເຕັມໄວ. ໂຕ ພີ່ນ້ອງ ໄປຊະພີ່ນ້ອງເອີຍ ສຳລັບຄລິບນີ້ທາງບ່າວໄລກໍຊິໄດ້ຂໍຈົບຄລິບ ປິດຄລິບລົງໄວ້ພຽງສ່ຳນີ້ກ່ອນເດີພີ່ນ້ອງເດີ. ພົບເຈີກັນໃນຄລິບໜ້າເນາະ. ຂອບບຸນຂອບຄຸນພໍ່ແມ່ພີ່ນ້ອງ ແລະ FC ເບິດສູ່ຄູ່ສູ່ຄົນທີ່ເຂົ້າມາຕິດຕາມ ແລະ ຮັບຊົມທັງຊ່ອງບ່າວໄລເນາະ. ຖ້າບ່າວໄລເວົ້າອີ່ຫຍັງບໍ່ຖືກບໍ່ຕ້ອງ ບໍ່ຈົບບໍ່ງາມ ກະຕ້ອງຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງ ແລະ FC ເບິດສູ່ຄູ່ສູ່ຄົນເດີເນາະ. ສຳລັບຄລິບນີ້ໄປແລ້ວພີ່ນ້ອງ ສະບາຍດີເດີ.